ເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໄດ້ດຳເນີນໃນສະພາບແວດລ້ອມພາກພື້ນ ແລະ ສາກົນ ປ່ຽນແປງຢ່າງໄວວາ, ສັບສົນ ແລະ ຄາດເດົາໄດ້ຍາກ, ທີ່ມີທັງກາລະໂອກາດ ແລະ ສິ່ງທ້າທາຍ ເປັນຕົ້ນ ການແຜ່ລະບາດຂອງພະຍາດໂຄວິດ-19, ຄວາມຂັດແຍ່ງ ແລະ ການປະທະກັນທາງດ້ານການທະຫານຢູ່ບາງຂົງເຂດ ແລະ ບາງບໍລິເວນຂອງໂລກ, ການປ່ຽນແປງຂອງດິນຟ້າອາກາດ, ໄພທຳມະຊາດ ແລະ ອື່ນໆ ໄດ້ກະທົບຕໍ່ການພັດທະນາຂອງບັນດາປະເທດໃນໂລກ, ລວມທັງ ສປປ ລາວ ຂອງພວກເຮົາ. ສຳລັບຢູ່ພາຍໃນປະເທດກໍປະເຊີນກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຜົນກະທົບຈາກການແຜ່ລະບາດຂອງໂຄວິດ-19 ທີ່ແກ່ຍາວ, ໄພທຳມະຊາດທີ່ຮ້າຍແຮງ ແລະ ລຽນຕິດ, ແຕ່ດ້ວຍຄວາມພະຍາຍາມຂອງທຸກພາກສ່ວນ ເຮັດໃຫ້ການຈັດຕັ້ງປະຕິບັດແຜນງານ, ໂຄງການທີ່ໄດ້ກຳນົດໄວ້ໃນແຜນ 5 ປີ ຄັ້ງທີ 9 ໂດຍລວມແມ່ນສາມາດບັນລຸໝາກຜົນສຳເລັດ ແລະ ພົ້ນເດັ່ນໃນແຕ່ລະຂົງເຂດຕົ້ນຕໍດັ່ງນີ້. ເປົ້າໝາຍທີ 1 ພັດທະນາເສດຖະກິດແຫ່ງຊາດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ. ດ້ານການເຕີບໂຕຂອງເສດຖະກິດ ໃນໄລຍະ 5 ປີຜ່ານມາ ໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດ, ໂດຍສຸມໃສ່ຊຸກຍູ້ການຜະລິດ ແລະ ການບໍລິການໃຫ້ສືບຕໍ່ຂະຫຍາຍຕົວ, ເປັນຕົ້ນ ການເປີດປະເທດຄືນໃໝ່ພາຍຫຼັງການລະບາດຂອງພະຍາດໂຄວິດ-19. ການຊຸກຍູ້ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ຕິດພັນກັບການປ່ອຍສິນເຊື່ອເພື່ອຟື້ນຟູເສດຖະກິດ, ການປະຕິບັດໂຄງການທົດລອງແຮ່ທາດ, ການສົ່ງເສີມການທ່ອງທ່ຽວ, ການປັບປຸງການບໍລິການຂົນສົ່ງພາຍໃນ ແລະ ຕ່າງປະເທດ ແລະ ອື່ນໆ, ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ຊຶ່ງບັນລຸໄດ້ຄາດໝາຍທີ່ວາງໄວ້ 4 ເປີເຊັນຂຶ້ນໄປ. ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນບັນລຸໄດ້ 2,138 ໂດລາ, ແຜນການແມ່ນ 2,880 ໂດລາສະຫະລັດ ແລະ GNI ຕໍ່ຫົວຄົນບັນລຸໄດ້ 1,985 ໂດລາສະຫະລັດ, ແຜນການ 2,280 ໂດລາສະຫະລັດ. ໃນນີ້ ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍ, ກວມ 19.4 ສ່ວນຮ້ອຍຂອງ GDP, ແຜນການຂະຫຍາຍຕົວ 2.5 ສ່ວນຮ້ອຍ, ກວມ 15.3 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ, ກວມ 32.5 ສ່ວນຮ້ອຍ, ແຜນການຂະຫຍາຍຕົວ 4.1 ສ່ວນຮ້ອຍ, ກວມ 32.3 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 4.5 ສ່ວນຮ້ອຍ, ກວມ 36.6 ສ່ວນຮ້ອຍ, ແຜນການຂະຫຍາຍຕົວ 6 ສ່ວນຮ້ອຍ ແລະ ກວມເອົາ 41.3 ສ່ວນຮ້ອຍຂອງ GDP. ຂະແໜງພາສີອາກອນຜະລິດຕະພັນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ, ກວມ 11.5 ສ່ວນຮ້ອຍຂອງ GDP, ແຜນການ 5.8 ສ່ວນຮ້ອຍ ແລະ ກວມເອົາ 11.7 ສ່ວນຮ້ອຍຂອງ GDP. ດ້ານການຜະລິດ ແລະ ການບໍລິການ ມີການຂະຫຍາຍຕົວດີ, ພົ້ນເດັ່ນແມ່ນການຜະລິດເຂົ້າປະຕິບັດໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ, ແຜນການແມ່ນ 3.5 ເຖິງ 4 ລ້ານໂຕນຕໍ່ປີ. ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ແຜນການແມ່ນ 4.7 ລ້ານຕໍ່ປີ. ການຜະລິດຊີ້ນ, ໄຂ່, ປາ ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນໂດຍພື້ນຖານ ແລະ ການສົ່ງອອກຜະລິດຕະພັນກະສິກຳ, ປ່າໄມ້ ບັນລຸໄດ້ 7.8 ຕື້ໂດລາສະຫະລັດ, ສະເລ່ຍ 1.5 ຕື້ໂດລາສະຫະລັດຕໍ່ປີ, ລື່ນຄາດໝາຍທີ່ວາງໄວ້ 31.49 ສ່ວນຮ້ອຍ, ຊຶ່ງແຜນການກຳນົດແມ່ນ 1.2 ຕື້ໂດລາສະຫະລັດ. ມູນຄ່າຜະລິດພະລັງງານໄຟຟ້າໄດ້ 262,848.19 ຕື້ກີບ, ເທົ່າກັບ 186.58 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນສະເລ່ຍ 26.96 ສ່ວນຮ້ອຍຕໍ່ປີ. ມູນຄ່າຜະລິດແຮ່ທາດ 179,755.35 ຕື້ກີບ, ບັນລຸໄດ້ 320.36 ສ່ວນຮ້ອຍຂອງແຜນການ ຫຼື ເພີ່ມຂຶ້ນສະເລ່ຍ 39.26 ສ່ວນຮ້ອຍຕໍ່ປີ. ມູນຄ່າການຈໍລະຈອນສິນຄ້າບັນລຸໄດ້ 410,269.82 ຕື້ກີບ, ເທົ່າກັບ 96.71 ສ່ວນຮ້ອຍຂອງແຜນການ, ແຜນການແມ່ນ 424,227.52 ຕື້ກີບ, ເພີ່ມຂຶ້ນສະເລ່ຍ 9.97 ສ່ວນຮ້ອຍຕໍ່ປີ ແລະ ສາມາດຂົນສົ່ງສິນຄ້າໄດ້ 60.32 ລ້ານໂຕນ, ເພີ່ມຂຶ້ນສະເລ່ຍ 19.26 ສ່ວນຮ້ອຍຕໍ່ປີ. ການຂົນສົ່ງໂດຍສານສາມາດບັນລຸໄດ້ 84.7 ລ້ານເທື່ອຄົນ, ເພີ່ມຂຶ້ນສະເລ່ຍ 6.15% ຕໍ່ປີ. ດ້ານງົບປະມານແຫ່ງລັດ, ລັດຖະບານໄດ້ຕັ້ງໜ້າປັບປຸງກົນໄກ ແລະ ລະບຽບການຫັນເປັນທັນສະໄໝ, ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາ, ຕ້ານການຮົ່ວໄຫຼຂອງງົບປະມານ, ມອບຄວາມຮັບຜິດຊອບໃຫ້ທ້ອງຖິ່ນຫຼາຍຂຶ້ນ ແລະ ອື່ນໆ, ເຮັດໃຫ້ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຊ້ອນ. ໃນ 5 ປີ ມີລາຍຮັບງົບປະມານທັງໝົດ 251,910 ຕື້ກີບ, ເທົ່າກັບ 140% ຂອງແຜນການ ຫຼື ເທົ່າກັບ 18.65% ຂອງ GDP. ແຜນການແມ່ນກຳນົດໄວ້ 17% ຂອງ GDP. ລາຍຈ່າຍປະຕິບັດໄດ້ທັງໝົດ 233,515.02 ຕື້ກີບ, ເທົ່າກັບ 123% ຂອງແຜນການ ຫຼື ເທົ່າກັບ 17.29% ຂອງ GDP. ແຜນການແມ່ນກຳນົດໄວ້ 18% ຂອງ GDP ແລະ ເກີນດຸນງົບປະມານ 18,394.33 ຕື້ກີບ, ເທົ່າກັບ 1.4% ຂອງ GDP. ແຜນການກຳນົດແມ່ນຂາດດຸນບໍ່ໃຫ້ເກີນ 2% ຂອງ GDP. ໄດ້ປະຕິບັດມາດຕະການຕ່າງໆ ເພື່ອແກ້ໄຂໜີ້ສິນສາທາລະນະ, ເຮັດໃຫ້ລະດັບໜີ້ສິນຫຼຸດລົງຈາກ 112% ຂອງ GDP ໃນປີ 2023 ຂໍອະໄພ ໃນປີ 2022 ມາເປັນ 88% ຂອງ GDP ໃນປີ 2025. ດ້ານການຄຸ້ມຄອງເງິນຕາ, ໄດ້ເອົາໃຈໃສ່ຄຸ້ມຄອງເງິນຕາດ້ວຍມາດຕະການຕ່າງໆ ເປັນຕົ້ນ ການດຳເນີນນະໂຍບາຍເງິນຕາແບບປະສົມປະສານ, ບາງໄລຍະຜ່ອນຄາຍ, ບາງໄລຍະຮັດກຸມ, ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ທີ່ມີຄວາມຍືດຫຍຸ່ນກວ່າເກົ່າ, ໄດ້ປັບປຸງກົນໄກຄຸ້ມຄອງການແລກປ່ຽນເງິນຕາຕ່າງປະເທດ ແລະ ເຂັ້ມງວດໃນການຄຸ້ມຄອງເງິນຕາຕ່າງປະເທດໃຫ້ຜ່ານທະນາຄານຫຼາຍຂຶ້ນ ແລະ ອື່ນໆ, ເຮັດໃຫ້ອັດຕາເງິນເຟີ້ຫຼຸດລົງຈາກ 22.96% ໃນປີ 2022 ມາເປັນ 8.3% ໃນປີ 2025. ສະເລ່ຍ 5 ປີແມ່ນຢູ່ໃນລະດັບ 17.9%, ແຜນການສະເລ່ຍບໍ່ໃຫ້ເກີນ 6%. ອັດຕາແລກປ່ຽນເງິນກີບທຽບໃສ່ເງິນໂດລາສະຫະລັດອ່ອນຄ່າ 15.16%, ແຜນການແມ່ນຢູ່ໃນບວກລົບ 5% ແລະ ຄັງສຳຮອງເງິນຕາຕ່າງປະເທດໄດ້ເພີ່ມຂຶ້ນຢູ່ໃນລະດັບ 5.28 ເດືອນ, ແຜນການກຳນົດແມ່ນຢ່າງໜ້ອຍກຸ້ມການນຳເຂົ້າ 3 ເດືອນ ແລະ ສາມາດຄຸ້ມຄອງເງິນຕາຕ່າງປະເທດຈາກການສົ່ງອອກສິນຄ້າໄດ້ 72.67%, ແຜນການກຳນົດ 70%. ດ້ານການຄ້າກັບຕ່າງປະເທດ, ມູນຄ່າການຄ້າທັງໝົດແມ່ນ 84.4 ຕື້ໂດລາສະຫະລັດ, ເທົ່າກັບ 119% ຂອງແຜນການ, ແຜນການແມ່ນ 70.9 ຕື້ໂດລາສະຫະລັດ. ໃນນີ້ການສົ່ງອອກ 46.4 ຕື້ໂດລາສະຫະລັດ, ເທົ່າກັບ 122% ຂອງແຜນການ, ເພີ່ມຂຶ້ນສະເລ່ຍ 19% ຕໍ່ປີ. ມູນຄ່ານຳເຂົ້າ 37.9 ຕື້ໂດລາສະຫະລັດ, ເທົ່າກັບ 115% ຂອງແຜນການ, ເພີ່ມຂຶ້ນສະເລ່ຍ 13.45% ຕໍ່ປີ ແລະ ເກີນດຸນການຄ້າ 8.4 ຕື້ໂດລາສະຫະລັດ. ດ້ານການລົງທຶນ, ສາມາດລະດົມການລົງທຶນທັງໝົດ 387,372 ຕື້ກີບ, ເທົ່າກັບ 189% ຂອງແຜນການທີ່ໄດ້ກຳນົດໄວ້ແມ່ນ 204,599 ຕື້ກີບ. ໃນນີ້ການລົງທຶນຈາກງົບປະມານພາຍໃນ 22,080 ຕື້ກີບ, ເທົ່າກັບ 96% ຂອງແຜນການ. ການລົງທຶນຈາກການຊ່ວຍເຫຼືອທາງການເພື່ອການພັດທະນາ ຫຼື ເອີ້ນວ່າ ODA ແມ່ນ 54,493 ຕື້ກີບ, ເທົ່າກັບ 146% ຂອງແຜນການ. ການລົງທຶນຈາກພາກເອກະຊົນພາຍໃນ ແລະ ຕ່າງປະເທດ ບັນລຸໄດ້ 266,494 ຕື້ກີບ, ເທົ່າກັບ 266% ຂອງແຜນການ. ແຜນການແມ່ນ 100,000 ຕື້ກີບ. ການລົງທຶນຈາກແຫຼ່ງອື່ນໆ ນັບທັງການປະກອບສ່ວນຈາກຊຸມຊົນສັງຄົມ ປະຕິບັດໄດ້ 44,305 ຕື້ກີບ, ເທົ່າກັບ 100%. ເປົ້າໝາຍທີສອງ ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ສາມາດຕອບສະໜອງຄວາມຕ້ອງການຂອງການພັດທະນາ, ມີຄວາມສາມາດຄົ້ນຄວ້າ ແລະ ນຳໃຊ້ວິທະຍາສາດ, ເຕັກໂນໂລຊີ ເພື່ອຍົກສູງປະສິດທິພາບ ແລະ ສ້າງມູນຄ່າເພີ່ມການຜະລິດ ແລະ ການບໍລິການ. ວຽກງານການສຶກສາກິລາ ໄດ້ເອົາໃຈໃສ່ພັດທະນາຊັບພະຍາກອນມະນຸດຢ່າງຕັ້ງໜ້າ, ໂດຍສຸມໃສ່ປັບປຸງຫຼັກສູດ, ຮູບແບບການຮຽນການສອນ, ຍົກລະດັບຄວາມສາມາດຂອງຄູອາຈານ, ສະໜອງອຸປະກອນການຮຽນການສອນ, ສະໜອງອາຫານທ່ຽງໃນໂຮງຮຽນ, ປະຕິບັດນະໂຍບາຍ ແລະ ມາດຕະການແກ້ໄຂການຂາດແຄນຄູ, ການປະລະການຮຽນ, ສົ່ງເສີມການເຂົ້າຮຽນວິຊາຊີບ ໃນຈຳນວນທັງໝົດ 15 ຕົວຊີ້ວັດ. ໃນນີ້ມີເຈັດຕົວຊີ້ວັດແມ່ນບັນລຸໄດ້, ສີ່ຕົວຊີ້ວັດແມ່ນມີຄວາມຄືບໜ້າ ແຕ່ບໍ່ສາມາດບັນລຸຄາດໝາຍໄດ້ ແລະ ສີ່ຕົວຊີ້ວັດຍັງມີລັກສະນະຖົດຖອຍ ເປັນຕົ້ນ ອັດຕາການເຂົ້າຮຽນຊັ້ນ ປ.5 ແລະ ມ.4, ການປະລະການຮຽນຂອງຊັ້ນປະຖົມ ແລະ ມັດທະຍົມ. ວຽກງານສາທາລະນະສຸກ ກໍໄດ້ກໍ່ສ້າງປັບປຸງໂຄງລ່າງພື້ນຖານ ປະກອບບຸກຄະລາກອນ ແລະ ອຸປະກອນການແພດຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ໄດ້ໂຄສະນາໃຫ້ຂໍ້ມູນດ້ານສຸຂະສຶກສາ, ສາທາລະນະສຸກ, ສ້າງບ້ານສາທາລະນະສຸກແບບຢ່າງ, ປະຕິບັດວຽກງານສຸຂາພິບານຈະເລີນພັນແມ່ ແລະ ເດັກເກີດໃໝ່, ວຽກງານໂພຊະນາການໃຫ້ແກ່ເດັກນ້ອຍໃນໂຮງຮຽນ ແລະ ເຂດຊົນນະບົດອື່ນໆ, ຊຶ່ງລວມມີ 11 ຕົວຊີ້ວັດ. ໃນນີ້ມີເຈັດຕົວຊີ້ວັດແມ່ນມີຄວາມຄືບໜ້າດີ ແລະ ບັນລຸຕາມແຜນ ເປັນຕົ້ນ ອັດຕາການຕາຍຂອງແມ່ ແລະ ເດັກລຸ່ມອາຍຸ 5 ປີ, ອັດຕາການຊົມໃຊ້ວິດຖ່າຍ ແລະ ມີສີ່ຕົວຊີ້ວັດບໍ່ບັນລຸຕາມແຜນ ເປັນຕົ້ນ ແມ່ນອັດຕາການເກີດລູກມີແພດຊ່ວຍ, ອັດຕາການໃຫ້ຢາວັກຊີນກັນພະຍາດ, ອັດຕາສ່ວນເດັກນ້ອຍລຸ່ມ 5 ປີ ທີ່ມີລວງສູນຕ່ຳກວ່າມາດຕະຖານ ຫຼື ເອີ້ນວ່າການຂາດແຄນສານອາຫານຊຳເຮື້ອ. ວຽກງານພັດທະນາສີມືແຮງງານ ໄດ້ສົ່ງເສີມພາກລັດ ແລະ ເອກະຊົນ ພັດທະນາ ແລະ ຝຶກອົບຮົມວິຊາຊີບໃຫ້ໄວໜຸ່ມ ເພື່ອຕອບສະໜອງແຮງງານໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ ຕາມສາຂາອາຊີບຕ່າງໆ ໄດ້ 159,837 ຄົນ, ແຜນການແມ່ນ 25,000 ຄົນ. ຈັດວຽກເຮັດງານທຳໃຫ້ແຮງງານຢູ່ພາຍໃນ ແລະ ຕ່າງປະເທດໄດ້ 464,514 ຄົນ, ລື່ນແຜນການ 18.43 ສ່ວນຮ້ອຍ. ໃນນີ້ໄດ້ຈັດສົ່ງເຮັດວຽກຢູ່ພາຍໃນ 122,429 ຄົນ, ເທົ່າກັບ 64.28 ສ່ວນຮ້ອຍຂອງຄວາມຕ້ອງການແຮງງານຢູ່ພາຍໃນທັງໝົດ ແລະ ຈັດສົ່ງໄປເຮັດວຽກຢູ່ຕ່າງປະເທດໄດ້ 342,085 ຄົນ, ໄດ້ປັບປຸງຄ່າແຮງງານຂັ້ນຕ່ຳມາເປັນ 2,500,000 ກີບຕໍ່ຄົນຕໍ່ເດືອນໃນປີ 2024 ເພື່ອໃຫ້ສອດຄ່ອງກັບສະພາບເສດຖະກິດໃນປັດຈຸບັນ. ເປົ້າໝາຍທີສາມ ປັບປຸງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນໃຫ້ໄດ້ຮັບການຍົກລະດັບດີຂຶ້ນເທື່ອລະກ້າວ. ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ໄດ້ຕັ້ງໜ້າສົ່ງເສີມທຸກພາກສ່ວນ ປັບປຸງ ແລະ ກໍ່ສ້າງໂຄງລ່າງພື້ນຖານທີ່ຈຳເປັນໃຫ້ແກ່ການສ້າງລາຍຮັບ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນຢູ່ໃນເຂດຊົນນະບົດ, ເຂດຫ່າງໄກສອກຫຼີກ. ມາຮອດປັດຈຸບັນ, ອັດຕາການຊົມໃຊ້ໄຟຟ້າຂອງຄົວເຮືອນກວມເອົາ 95.57 ສ່ວນຮ້ອຍຂອງຄົວເຮືອນທັງໝົດໃນທົ່ວປະເທດ. ສ້າງບ້ານໃຫຍ່ກາຍເປັນຕົວເມືອງນ້ອຍໄດ້ 41 ຈຸດສຸມ, ເທົ່າກັບ 410 ສ່ວນຮ້ອຍຂອງແຜນການທີ່ໄດ້ກຳນົດໄວ້ແມ່ນ 10 ຈຸດ. ອັດຕາຄວາມທຸກຍາກໄດ້ຫຼຸດລົງຈາກ 18.3 ສ່ວນຮ້ອຍໃນປີ 2019 ມາເປັນ 15 ສ່ວນຮ້ອຍຂອງປະຊາກອນທັງໝົດໃນປີ 2025 ເຊິ່ງແຜນການກຳນົດໄວ້ 13.9 ສ່ວນຮ້ອຍ. ວຽກງານຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ໄດ້ເຜີຍແຜ່ ແລະ ໂຄສະນາແນວທາງນະໂຍບາຍຂອງພັກລັດຜ່ານສື່ຕ່າງໆ, ປັບປຸງ ແລະ ຍົກລະດັບເຄື່ອງມື, ອຸປະກອນວຽກງານຖະແຫຼງຂ່າວໃຫ້ທັນສະໄໝ, ເຮັດໃຫ້ການອອກຂ່າວທັນສະພາບການກວ່າເກົ່າ ແລະ ສາມາດຕີຖອຍບັນດາສື່ສັງຄົມທີ່ອອກຂ່າວບິດເບືອນຄວາມຈິງ, ໃສ່ຮ້າຍປ້າຍສີ, ໂຈມຕີພັກລັດເຮົາໄດ້ດີຂຶ້ນ. ໄດ້ສົ່ງເສີມການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ຂອງທ້ອງຖິ່ນໃຫ້ມີຄວາມຍືນຍົງ, ອັນພົ້ນເດັ່ນ, ຫັດຖະກຳພູມປັນຍາການຕ່ຳລາຍນາກຂອງຊຸມຊົນເຊື້ອຊາດລາວ ໄດ້ຖືກຮັບຮອງເຂົ້າເປັນມໍລະດົກວັດທະນະທຳໂລກທີ່ບໍ່ເປັນວັດຖຸຂອງມວນມະນຸດ ຈາກອົງການຢູເນສໂກໃນປີ 2023, ຟ້ອນລຳວົງລາວໃນປີ 2024 ແລະ ອຸທິຍານແຫ່ງຊາດຫີນດຳໜໍ່ ແຂວງຄຳມ່ວນ ໄດ້ຖືກຮັບຮອງເປັນມໍລະດົກທາງທຳມະຊາດ ຮ່ວມຊາຍແດນກັບອຸທິຍານຟອງຍາແກບັງ ສສ ຫວຽດນາມ ໃນປີ 2025. ໄດ້ເອົາໃຈໃສ່ພັດທະນາ ແລະ ສົ່ງເສີມ ແລະ ຄຸ້ມຄອງການທ່ອງທ່ຽວໃນໄລຍະ 5 ປີຜ່ານມາ, ສາມາດດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດໄດ້ 20.1 ລ້ານເທື່ອຄົນ ແລະ ກໍໄດ້ເອົາໃຈໃສ່ສົ່ງເສີມ ແລະ ພັດທະນາແມ່ຍິງ, ຄວາມສະເໝີພາບຍິງຊາຍ, ໄວໜຸ່ມ ແລະ ເດັກນ້ອຍໃຫ້ມີຄວາມເຂັ້ມແຂງ ເພື່ອມີສ່ວນຮ່ວມໃນການພັດທະນາເສດຖະກິດສັງຄົມຢ່າງເຕັມສ່ວນ. ເປົ້າໝາຍທີສີ່ ປົກປັກຮັກສາສິ່ງແວດລ້ອມໃຫ້ມີຄວາມສົມດຸນ ແລະ ຫຼຸດຜ່ອນຄວາມສ່ຽງຈາກໄພພິບັດຕ່າງໆ ໄດ້ເອົາໃຈໃສ່ຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ ໂດຍສົ່ງເສີມການປົກປັກຮັກສາ ແລະ ຟື້ນຟູປ່າໄມ້ໃນສາມປະເພດປ່າ ໃນເຂດສະຫງວນແຫ່ງຊາດ ແລະ ສວນອຸທິຍານແຫ່ງຊາດ. ໃນປີ 2022 ອັດຕາປົກຄຸມປ່າໄມ້ກວມເອົາ 62.56 ສ່ວນຮ້ອຍຂອງເນື້ອທີ່ທັງໝົດ, ແຜນການແມ່ນກຳນົດ 70 ສ່ວນຮ້ອຍ. ໄດ້ສຳເລັດການສ້າງແຜນຈັດສັນທີ່ດິນ, ຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຮອບດ້ານຂັ້ນແຂວງ, ສ້າງຍຸດທະສາດ ແລະ ແຜນດຳເນີນງານປົກປັກຮັກສາຊີວະນານາພັນແຫ່ງຊາດ, ໄດ້ສົ່ງເສີມການຜະລິດກະສິກຳສະອາດ, ການນຳໃຊ້ລົດໄຟຟ້າ, ການພັດທະນາພະລັງງານລົມ, ແສງອາທິດ ແລະ ວຽກງານຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ, ໄດ້ສ້າງ ແລະ ຍົກລະດັບຕາໜ່າງສະຖານີອຸຕຸນິຍົມໃນຂອບເຂດທົ່ວປະເທດໃຫ້ທັນສະໄໝສຳເລັດ 47 ສະຖານີ, ເທົ່າກັບ 104 ສ່ວນຮ້ອຍຂອງແຜນການ, ແຜນການແມ່ນ 45 ແຫ່ງ ແລະ ສະຖານີອຸທົກກະສາດສຳເລັດ 77 ສະຖານີ, ເທົ່າກັບ 308 ສ່ວນຮ້ອຍຂອງແຜນການ ໄດ້ກຳນົດແມ່ນ 25 ແຫ່ງ. ພ້ອມນີ້ກໍໄດ້ປັບປຸງລະບົບຂໍ້ມູນຂ່າວສານດ້ານອຸຕຸນິຍົມ, ອຸທົກກະສາດ, ແຜ່ນດິນໄຫວ ແລະ ການແຈ້ງເຕືອນລ່ວງໜ້າໃຫ້ມີຄວາມຖືກຕ້ອງຊັດເຈນທັນກັບສະພາບການ. ເປົ້າໝາຍທີຫ້າ ການສ້າງພື້ນຖານໂຄງລ່າງໃຫ້ມີຄວາມເຂັ້ມແຂງ, ນຳໃຊ້ທ່າແຮງກາລະໂອກາດທີ່ຕັ້ງ, ເຂົ້າຮ່ວມຂະບວນການຮ່ວມມື ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນຢ່າງເປັນເຈົ້າການ. ວຽກງານໂຍທາທິການ ແລະ ຂົນສົ່ງ ໄດ້ສຸມໃສ່ກໍ່ສ້າງ ແລະ ສ້ອມແປງໂຄງລ່າງພື້ນຖານຄົມມະນາຄົມ ເພື່ອສ້າງຄວາມສະດວກດ້ານການຂົນສົ່ງ ແລະ ການຄ່ຽນຖ່າຍສິນຄ້າ ເປັນຕົ້ນແມ່ນໄດ້ສຳເລັດໂຄງການກໍ່ສ້າງທາງລົດໄຟລາວຈີນ, ທາງລົດໄຟລາວໄທໄລຍະ 2, ທ່າບົກສາມແຫ່ງ, ທ່າເຮືອຫວຸງອ່າງ ແລະ ເສັ້ນທາງຕ່າງໆ. ນອກນີ້ຍັງໄດ້ສຳເລັດຂົວຂ້າມນ້ຳຂອງສອງແຫ່ງ, ຂົວມິດຕະພາບລາວໄທແຫ່ງທີ 5 ແລະ ຂົວຂ້າມນ້ຳຂອງກອນຕື້ນ ຫ້ວຍແກ້ວ ແຂວງບໍ່ແກ້ວ. ວຽກງານໂທລະຄົມ ແລະ ການສື່ສານ ໄດ້ພັດທະນາລະບົບບໍລິຫານລັດໃຫ້ທັນສະໄໝ, ສົ່ງເສີມການນຳໃຊ້ດາວທຽມລາວ, ຂະຫຍາຍສະຖານີຮັບສົ່ງສັນຍານໂທລະສັບມືຖື. ປັດຈຸບັນທົ່ວປະເທດມີສັນຍານມືຖືລະບົບ 2G ຄວບຄຸມໄດ້ 97 ສ່ວນຮ້ອຍ, ລະບົບ 3G ຄວບຄຸມໄດ້ 86 ສ່ວນຮ້ອຍ, ລະບົບ 4G ຄວບຄຸມໄດ້ 77 ສ່ວນຮ້ອຍ ແລະ ລະບົບ 5G ໄດ້ເປີດບໍລິການໃຊ້ແລ້ວໃນຫ້າເມືອງເທດສະບານໃນນະຄອນຫຼວງວຽງຈັນ ແລະ ແຂວງຫຼວງພະບາງ, ແຂວງບໍ່ແກ້ວ, ແຂວງສະຫວັນນະເຂດ ແລະ ຈຳປາສັກ. ວຽກງານພົວພັນຮ່ວມມືກັບຕ່າງປະເທດ ໄດ້ເພີ່ມທະວີການພົວພັນຮ່ວມມືກັບບັນດາປະເທດເພື່ອນມິດ, ອົງການຈັດຕັ້ງສາກົນຢ່າງຕັ້ງໜ້າ ຕາມແນວທາງການຕ່າງປະເທດຂອງພັກລັດ. ການນຳພັກລັດແຕ່ລະຂັ້ນໄດ້ເຄື່ອນໄຫວຢ້ຽມຢາມບັນດາປະເທດເພື່ອນມິດ ແລະ ເຂົ້າຮ່ວມກອງປະຊຸມສາກົນສຳຄັນຕ່າງໆ. ພິເສດໃນປີ 2024 ປະເທດພວກເຮົາໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 44 45 ເຊິ່ງໄດ້ຮັບຜົນສຳເລັດຢ່າງຈົບງາມ, ເຮັດໃຫ້ບົດບາດຂອງ ສປປ ລາວ ສູງຂຶ້ນກວ່າເກົ່າໃນເວທີພາກພື້ນ ແລະ ສາກົນ ແລະ ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະເທດຊາດ. ເປົ້າໝາຍທີຫົກ ການພັດທະນາຄຸ້ມຄອງບໍລິຫານລັດມີປະສິດທິພາບ, ສັງຄົມມີຄວາມສະເໝີພາບ, ຍຸຕິທຳ ແລະ ໄດ້ຮັບການປົກປ້ອງຕາມທິດການປົກຄອງດ້ວຍກົດໝາຍທີ່ສັກສິດ ແລະ ເຂັ້ມງວດ. ໄດ້ຕັ້ງໜ້າປັບປຸງພາລະບົດບາດ ແລະ ກົງຈັກການຈັດຕັ້ງຂອງລັດຂັ້ນສູນກາງ ແລະ ທ້ອງຖິ່ນໃຫ້ມີຄວາມກະທັດຮັດ, ເຊິ່ງສາມາດຫຼຸດຈຳນວນກະຊວງອົງການທຽບເທົ່າກະຊວງຈາກ 19 ພາກສ່ວນ ຍັງເຫຼືອ 15 ພາກສ່ວນ, ຫຼຸດກົງຈັກຂັ້ນກົມໄດ້ 43 ກົມ, ຫຼຸດກົງຈັກຂັ້ນພະແນກຢູ່ແຂວງໄດ້ 13 ພະແນກ, ໄດ້ທົດລອງຫັນຫົວໜ່ວຍວິຊາການທີ່ມີລາຍຮັບໄປສູ່ການກຸ້ມຕົນເອງດ້ານງົບປະມານ ຈຳນວນເຈັດຫົວໜ່ວຍ, ໄດ້ສ້າງສູນບໍລິການປະຕູດຽວຢູ່ບັນດາເມືອງຕ່າງໆ ເພື່ອໃຫ້ການບໍລິການປະຊາຊົນມີຄວາມສະດວກ, ວ່ອງໄວ, ໂປ່ງໃສກວ່າເກົ່າ. ມາຮອດປັດຈຸບັນ ມີສູນບໍລິການປະຕູດຽວ 75 ແຫ່ງ, ເຊິ່ງແຜນການກຳນົດແມ່ນ 58 ແຫ່ງ. ໄດ້ປັບປຸງ ແລະ ສ້າງກົດໝາຍສຳເລັດ 87 ສະບັບ, ເທົ່າກັບ 90.6 ສ່ວນຮ້ອຍຂອງແຜນການ. ທັງໄດ້ເອົາໃຈໃສ່ເຜີຍແຜ່ ແລະ ໂຄສະນາກົດໝາຍໃຫ້ສັງຄົມດ້ວຍຫຼາຍຊ່ອງທາງ, ໄດ້ປັບປຸງກົງຈັກການຈັດຕັ້ງ ແລະ ແບບແຜນວິທີເຮັດວຽກຂອງອົງການປະຕິບັດຄຳຕັດສິນຂອງສານໃຫ້ມີຄຸນນະພາບດີຂຶ້ນ. ຈຳນວນຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ ທີ່ຄ້າງມາ ແລະ ເຂົ້າໃໝ່ ໄດ້ນຳອອກມາປະຕິບັດຕົວຈິງໄດ້ຫຼາຍກວ່າ 90%, ຊຶ່ງແຜນການກຳນົດ 80%. ໃນນັ້ນ ໄດ້ປະຕິບັດສຳເລັດ ແລະ ປິດການປະຕິບັດໄດ້ 15%, ຊຶ່ງບໍ່ບັນລຸໄດ້ຕາມແຜນການແມ່ນກຳນົດໄວ້ 20%. ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ສືບຕໍ່ປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປະຊາຊົນຮອບດ້ານ, ຕິດພັນກັບການຫັນລົງກໍ່ສ້າງຮາກຖານການເມືອງ, ໄດ້ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ການແກ້ໄຂບັນດາປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ, ເຊິ່ງຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ສັງລວມແລ້ວ, ໃນໄລຍະ 5 ປີຜ່ານມາ, ເຖິງວ່າສະພາບການໂລກພາກພື້ນຈະສືບຕໍ່ຜັນແປຢ່າງສັບສົນ ແລະ ພາຍໃນປະເທດກໍຍັງມີສິ່ງທ້າທາຍຫຼາຍດ້ານ, ແຕ່ດ້ວຍຄວາມພະຍາຍາມ, ຄວາມບຸກບືນຂອງທຸກພາກສ່ວນ, ການຈັດຕັ້ງທຸກຂັ້ນໃນລະບົບການເມືອງປະຊາທິປະໄຕປະຊາຊົນ, ບວກກັບການສະໜັບສະໜູນຊ່ວຍເຫຼືອຂອງບັນດາປະເທດເພື່ອນມິດ, ຄູ່ຮ່ວມພັດທະນາ, ການປະກອບສ່ວນຂອງພາກເອກະຊົນ ແລະ ທຸກພາກສ່ວນໃນສັງຄົມ, ເຮັດໃຫ້ທຸກຄາດໝາຍ ແລະ ທຸກຕົວຊີ້ບອກຂອງແຜນ 5 ປີຄັ້ງທີ 9 ໄດ້ຮັບການຈັດຕັ້ງປະຕິບັດ ແລະ ມີໝາກຜົນຫຼາຍດ້ານ. ສິ່ງສຳຄັນ, ປະເທດພວກເຮົາບໍ່ຕົກເຂົ້າໃນບັນຊີປະເທດທີ່ບໍ່ສາມາດຊຳລະໜີ້ສິນໄດ້ ຫຼື ເອີ້ນວ່າປະເທດລົ້ມລະລາຍທາງດ້ານເສດຖະກິດ. ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ພວກເຮົາກໍຍັງມີຈຸດອ່ອນ ແລະ ຂໍ້ຄົງຄ້າງຈຳນວນໜຶ່ງ ທີ່ຈະຕ້ອງໄດ້ສືບຕໍ່ແກ້ໄຂໃນຕໍ່ໜ້າດັ່ງນີ້: ໜຶ່ງ, ການເຕີບໂຕເສດຖະກິດຍັງບໍ່ທັນມີຄຸນນະພາບສູງ, ການຫັນເປັນທັນສະໄໝໃນທຸກຂົງເຂດວຽກງານ ແລະ ການຂະຫຍາຍຖານລາຍຮັບຍັງຊັກຊ້າ, ການເກັບລາຍຮັບຍັງບໍ່ທັນສົມຄູ່ກັບທ່າແຮງຕົວຈິງ. ເຖິງວ່າອັດຕາເງິນເຟີ້ຫຼຸດລົງ, ແຕ່ເງິນກີບຍັງອ່ອນຄ່າ ແລະ ຄ່າຄອງຊີບຍັງສູງຂຶ້ນ, ໄດ້ສົ່ງຜົນກະທົບຕໍ່ການປະຕິບັດບາງຄາດໝາຍທີ່ວາງໄວ້. ການຈັດຕັ້ງປະຕິບັດໂຄງການລົງທຶນຂອງພາກເອກະຊົນຈຳນວນໜຶ່ງ ຍັງບໍ່ທັນສາມາດຄຸ້ມຄອງໃຫ້ໄປຕາມບົດວິພາກເສດຖະກິດເຕັກນິກ. ບາງໂຄງການໄດ້ສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ. ການລົງທຶນຂອງລັດຈຳນວນໜຶ່ງຄຸນນະພາບບໍ່ສູງ ແລະ ຍັງບໍ່ທັນສາມາດປະຕິບັດຕາມກົດໝາຍລະບຽບການຢ່າງເຂັ້ມງວດ. ສອງ, ການຜະລິດສິນຄ້າ ແລະ ການບໍລິການ ເພື່ອທົດແທນການນຳເຂົ້າຍັງບໍ່ທັນແຂງແຮງ. ການສົ່ງອອກສ່ວນໃຫຍ່ເປັນວັດຖຸດິບ, ຄຸນນະພາບຍັງຕ່ຳ, ບໍ່ຍືນຍົງ, ຍັງບໍ່ທັນບຸກຕະຫຼາດສົ່ງອອກໄດ້ຕາມທີ່ໄດ້ຕົກລົງກັບປະເທດໃກ້ຄຽງ ແລະ ປະເທດທີສາມ ທີ່ມີນະໂຍບາຍຍົກເວັ້ນພາສີການນຳເຂົ້າຈາກລາວໃນຖານະເປັນປະເທດດ້ອຍພັດທະນາ. ການພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ ຍັງບໍ່ທັນແຂງແຮງ ແລະ ບໍ່ສາມາດແຂ່ງຂັນກັບພາຍນອກ. ລັດວິສາຫະກິດຍັງບໍ່ທັນເຂັ້ມແຂງ, ການດຳເນີນທຸລະກິດບໍ່ທັນມີປະສິດທິຜົນ, ບໍ່ມີກຳໄລ, ສ້າງໜີ້ສິນ, ເຮັດໃຫ້ເປັນພາລະແບກຫາບຂອງລັດຖະບານ. ການເຄື່ອນໄຫວທຸລະກິດ, ການຄ້າ ແລະ ການບໍລິການຈຳນວນໜຶ່ງ, ໂດຍສະເພາະການຄ້າຊາຍແດນທີ່ບໍ່ເປັນທາງການຍັງແຜ່ຫຼາຍ, ເຮັດໃຫ້ການຄຸ້ມຄອງພົບຄວາມຫຍຸ້ງຍາກ, ເປັນຕົ້ນການປະຕິບັດລາຍຮັບງົບປະມານ, ການຄຸ້ມຄອງເງິນຕາຕ່າງປະເທດ. ສາມ, ການຂຸດຄົ້ນ ແລະ ນຳໃຊ້ທ່າແຮງທາງດ້ານຊັບພະຍາກອນທຳມະຊາດ ມີລັກສະນະຟ້າວຟັ່ງ, ບໍ່ປະຕິບັດຕາມຫຼັກການວິທະຍາສາດ ແລະ ຕາມກົດໝາຍລະບຽບການກຳນົດ, ເປັນຕົ້ນແມ່ນການປະຕິບັດນະໂຍບາຍເຮັດທົດລອງ, ເຮັດໃຫ້ການປະຕິບັດໂຄງການຈຳນວນໜຶ່ງມີປະສິດທິຜົນຕ່ຳ, ບໍ່ສາມາດນຳລາຍໄດ້ມາໃຫ້ລັດຖະບານພໍເທົ່າໃດ. ເຊັ່ນດຽວກັບໂຄງການໃນຂະແໜງການອື່ນຈຳນວນໜຶ່ງ ກໍສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມໃນລະດັບທີ່ແຕກຕ່າງກັນ. ການຄຸ້ມຄອງອົງການບໍລິຫານລັດແຕ່ລະຂັ້ນຍັງບໍ່ທັນແຂງແຮງ ແລະ ບໍ່ເຂັ້ມງວດຕາມກົດໝາຍ, ທັງບໍ່ຮັບປະກັນສາມຫຼັກການ ເດັດຂາດ, ໂປ່ງໃສ ແລະ ເປັນມືອາຊີບ. ສີ່, ການພັດທະນາຂົງເຂດສັງຄົມ, ການພັດທະນາຊົນນະບົດ, ການແກ້ໄຂຄວາມທຸກຍາກ, ເຖິງວ່າໄດ້ມີຄວາມພະຍາຍາມ, ແຕ່ຕົວຊີ້ວັດຈຳນວນໜຶ່ງຍັງບໍ່ທັນຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ຍັງບໍ່ທັນບັນລຸຄາດໝາຍທີ່ສະພາໄດ້ຮັບຮອງ. ໃນນີ້ລວມທັງວຽກງານການສຶກສາ, ສາທາລະນະສຸກ, ແຮງງານ, ສະຫວັດດີການສັງຄົມ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ຫ້າ, ລະບອບລະບຽບ ແລະ ກົນໄກການຄຸ້ມຄອງໃນການບໍລິຫານລັດ ຕິດພັນກັບການປະຕິບັດກົນໄກປະສານສົມທົບລະຫວ່າງລັດຖະບານກັບຄະນະປະຈຳສະພາແຫ່ງຊາດ. ເຖິງວ່າໄດ້ມີຄວາມພະຍາຍາມປັບປຸງ, ແຕ່ບາງໄລຍະບໍ່ທັນສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງວຽກງານໃນເງື່ອນໄຂໃໝ່. ກົດໝາຍທີ່ວາງອອກໃນບາງມາດຕາຍັງບໍ່ທັນສອດຄ່ອງກັບສະພາບການໃນໄລຍະໃໝ່, ທັງມີອັນຂັດກັນ. ໂຄງການຈຳນວນໜຶ່ງ ມີການຂໍອະນຸຍາດຍົກເວັ້ນການເກັບພາສີອາກອນຕ່າງໆ, ເຊິ່ງເປັນການສູນເສຍລາຍຮັບງົບປະມານ. ການຫັນເປັນທັນສະໄໝຍັງຊັກຊ້າ ແລະ ບໍ່ສາມາດຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງວຽກງານ. ການແບ່ງຂັ້ນຄຸ້ມຄອງຕາມທິດສາມສ້າງ, ລວມທັງລະບອບການສ່ອງແສງລາຍງານສະພາບການຕ່າງໆຂອງຂະແໜງການ ແລະ ທ້ອງຖິ່ນ ບາງໄລຍະຍັງບໍ່ທ່ວງທັນກັບກຳນົດເວລາທີ່ໄດ້ກຳນົດໄວ້. ການຈັດວາງພະນັກງານລັດຖະກອນຈຳນວນໜຶ່ງຍັງບໍ່ທັນຖືກກັບວິຊາສະເພາະທີ່ໄດ້ຮຽນມາ. ຫົກ, ການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ຕິດພັນກັບການແກ້ໄຂບັນຫາຢາເສບຕິດ. ເຖິງວ່າໄດ້ມີຄວາມພະຍາຍາມ, ແຕ່ປາກົດການຫຍໍ້ທໍ້ ເປັນຕົ້ນຢາເສບຕິດ, ປາກົດການຂີ້ລັກງັດແງະ, ການຄ້າຂາຍເຖື່ອນ ແລະ ອື່ນໆ ຍັງເກີດຂຶ້ນຢູ່ໃນທຸກທ້ອງຖິ່ນໃນລະດັບທີ່ແຕກຕ່າງກັນ, ອັນໄດ້ສ້າງຄວາມຫຍຸ້ງຍາກໃຫ້ແກ່ສັງຄົມ ກໍຄືການດຳລົງຊີວິດຂອງປະຊາຊົນ. ເຈັດ, ການພົວພັນຮ່ວມມືກັບຕ່າງປະເທດ ເຖິງວ່າໄດ້ມີຄວາມພະຍາຍາມ, ແຕ່ບັນຫາທີ່ຈະຕ້ອງໄດ້ສືບຕໍ່ເອົາໃຈໃສ່ ແມ່ນຄວາມເປັນເຈົ້າການໃນວຽກງານທີ່ໄດ້ຕົກລົງກັບສາກົນ ແລະ ປະເທດເພື່ອນມິດຕ່າງໆຂອງພວກເຮົາ ຍັງປະຕິບັດບໍ່ທັນມີໝາກມີຜົນຕົວຈິງ ແລະ ມີຜົນປະໂຫຍດສູງສຸດສົມຄູ່ກັບຜົນສຳເລັດການເຄື່ອນໄຫວການທູດລະດັບສູງຂອງຜູ້ນຳພັກລັດ. ມີຫຼາຍກໍລະນີການດຳເນີນມີລັກສະນະຫຼົບໄປຫຼົບມາແກ່ຍາວ. ພາກທີ 2 ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030. ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ເປັນແຜນສືບຕໍ່ພັດທະນາປະເທດຊາດ ໃຫ້ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາຢ່າງມີຄຸນນະພາບ ແລະ ໂລ່ງລ່ຽນ, ບັນລຸເປົ້າໝາຍການພັດທະນາແບບຍືນຍົງ, ທັງເປັນແຜນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຍຸດທະສາດການພັດທະນາໄລຍະ 10 ປີ 2026-2035 ແລະ ວິໄສທັດ 2055, ສືບຕໍ່ປະຕິບັດສີ່ບຸກທະລຸໃຫ້ແຂງແຮງເລິກເຊິ່ງ ແລະ ເປັນຮູບປະທຳຕົວຈິງກວ່າເກົ່າ, ໂດຍຈະສຸມໃສ່ຈັດຕັ້ງປະຕິບັດສາມມາດຕະການເລັ່ງດ່ວນ ດັ່ງນີ້: ໜຶ່ງ, ປັບປຸງກົດໝາຍ, ກົນໄກ, ລະບຽບການ, ຍົກສູງຄວາມສາມາດໃນການຄຸ້ມຄອງ ແລະ ບໍລິຫານລັດໃຫ້ມີປະສິດທິພາບ, ຕິດພັນກັບການຫັນເປັນດິຈິຕອລ, ການແບ່ງຂັ້ນ, ແບ່ງສິດ ແລະ ສ້າງສະພາບແວດລ້ອມທີ່ດີໃຫ້ແກ່ການລົງທຶນ ແລະ ການດຳເນີນທຸລະກິດໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ. ສອງ, ຍົກສູງຈິດໃຈມຸ່ງໝັ້ນພັດທະນາຢ່າງແຮງກ້າ, ມີຄວາມກະຕືລືລົ້ນຂອງປະຊາຊົນ ເພື່ອພັດທະນາປະເທດຊາດໃຫ້ເຂັ້ມແຂງ, ຊຸກຍູ້ຈິດໃຈເພິ່ງຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອໃຫ້ປະຊາຊົນ ແລະ ທຸລະກິດເຂັ້ມແຂງ ແລະ ຮັ່ງມີ, ຕິດພັນກັບການຍົກສູງຄຸນນະພາບຂອງຊັບພະຍາກອນມະນຸດ, ຊຸກຍູ້ການສ້າງພື້ນຖານເສດຖະກິດເອກະລາດເປັນເຈົ້າຕົນເອງ ເພື່ອຕອບສະໜອງຄວາມຕ້ອງການໃນການພັດທະນາ ແລະ ການເຊື່ອມໂຍງກັບພາກພື້ນ ແລະ ສາກົນ. ສາມ, ຫັນປ່ຽນວຽກງານຄຸ້ມຄອງຮອບດ້ານ ເພື່ອປັບປຸງປະສິດທິພາບໃນການຂຸດຄົ້ນ ແລະ ນຳໃຊ້ຊັບພະຍາກອນທຳມະຊາດ, ໂດຍສະເພາະແມ່ນຂົງເຂດແຮ່ທາດ, ພະລັງງານ ແລະ ທີ່ດິນ, ເພີ່ມທະວີຄວາມໂປ່ງໃສ ແລະ ເຂັ້ມງວດໃນການປະຕິບັດແຜນງົບປະມານ ໂດຍສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ ແລະ ການສູນເສຍລາຍຮັບ, ຂະຫຍາຍຖານລາຍຮັບໃໝ່ຕາມທ່າແຮງ ເພື່ອຊຸກຍູ້ການພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ສະນັ້ນ, ຄຳຂວັນທິດທາງລວມ, ຄາດໝາຍສູ້ຊົນຕົ້ນຕໍ, ເປົ້າໝາຍ ແລະ ແຜນວຽກຈຸດສຸມຂອງແຜນ 5 ປີ ຄັ້ງທີ 10 ມີດັ່ງນີ້: ໜຶ່ງ, ຄຳຂວັນ. ຄຳຂວັນແມ່ນຍົກສູງຈິດໃຈມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ, ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ສອງ, ທິດທາງລວມ. ໜຶ່ງ, ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນ ໃຫ້ເປັນຮູບປະທຳຫຼາຍຂຶ້ນ, ບໍ່ສ້າງໜີ້ສິນໜັກໜ່ວງ, ດຳເນີນການຄຸ້ມຄອງບໍລິຫານເສດຖະກິດໄປຕາມກົດໝາຍ, ລະບຽບຫຼັກການ ແລະ ສອດຄ່ອງກັບກົນໄກຕະຫຼາດທີ່ມີການດັດສົມ ແລະ ຄຸ້ມຄອງຂອງລັດ, ພັດທະນາເສດຖະກິດໃຫ້ຂະຫຍາຍຕົວໄວ, ຕໍ່ເນື່ອງ ແລະ ເຂັ້ມແຂງ, ໜັກແໜ້ນ, ດ້ວຍຄຸນນະພາບສູງ ແລະ ເປັນເຈົ້າຕົນເອງ, ນັບມື້ພົ້ນເດັ່ນ. ສອງ, ສຸມໃສ່ສ້າງ ແລະ ພັດທະນາຊັບພະຍາກອນມະນຸດ, ຖັນແຖວນັກຮຽນຮູ້ປັນຍາຊົນ ໃຫ້ສາມາດຕອບສະໜອງໃຫ້ແກ່ການສ້າງສາປະເທດຊາດໃນເງື່ອນໄຂໃໝ່, ສາມາດປະກອບສ່ວນເຂົ້າໃນການຄົ້ນຄວ້າ, ພັດທະນາວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ຫຼື ການປະດິດສ້າງໃໝ່ ໃຫ້ແກ່ການພັດທະນາປະເທດຊາດໃຫ້ນັບມື້ນັບຫຼາຍ ແລະ ໂດດເດັ່ນຂຶ້ນ. ວັດທະນະທຳທີ່ເປັນເອກະລັກອັນດີງາມຂອງຊາດໄດ້ຮັບການເສີມຂະຫຍາຍ. ສາມ, ຍົກສູງຄຸນນະພາບຊີວິດຂອງປະຊາຊົນໃຫ້ດີຂຶ້ນ, ພັດທະນາປະເທດຊາດໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງໂດດເດັ່ນ, ມີຄຸນນະພາບ ແລະ ຍືນຍົງ. ສີ່, ພັດທະນາເສດຖະກິດສັງຄົມ ແລະ ການປົກປັກຮັກສາສິ່ງແວດລ້ອມຢ່າງສົມສ່ວນຕາມທິດສີຂຽວ ແລະ ຍືນຍົງ. ຫ້າ, ເຄື່ອນໄຫວວຽກງານການຕ່າງປະເທດຢ່າງເປັນເຈົ້າການ, ຫ້າວຫັນ ແລະ ໄດ້ຮັບຄວາມເຊື່ອໝັ້ນ, ການສະໜັບສະໜູນ ແລະ ຊ່ວຍເຫຼືອຈາກເພື່ອນມິດສາກົນ, ມີບົດບາດພົ້ນເດັ່ນສູງຂຶ້ນໃນເວທີພາກພື້ນ ແລະ ສາກົນ. ຫົກ, ຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ຕາມທິດສ້າງລັດທີ່ປົກຄອງດ້ວຍກົດໝາຍ. ເຈັດ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ, ມີຄວາມສາມັກຄີເປັນປຶກແຜ່ນ ແລະ ການປັບປຸງຮາກຖານການເມືອງໃຫ້ມີຄວາມເຂັ້ມແຂງໜັກແໜ້ນ. ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ ເພື່ອຫຼຸດຜ່ອນຄວາມແຕກໂຕນຂອງການພັດທະນາລະຫວ່າງຜູ້ຮັ່ງຜູ້ທຸກ, ລະຫວ່າງຕົວເມືອງຊົນນະບົດ ໃຫ້ຫຍັບເຂົ້າໃກ້ກັນເທື່ອລະກ້າວ. ສາມ, ຄາດໝາຍສູ້ຊົນຕົ້ນຕໍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ມີດັ່ງນີ້. ໜຶ່ງ, ດ້ານເສດຖະກິດ, ສູ້ຊົນລວມຍອດຜະລິດຕະພັນພາຍໃນໃນໄລຍະ 5 ປີ ຂະຫຍາຍຕົວສະເລ່ຍ 6 ສ່ວນຮ້ອຍຂຶ້ນໄປ. ໃນນີ້ GDP ຕໍ່ຫົວຄົນໃຫ້ບັນລຸໄດ້ 3,104 ໂດລາສະຫະລັດ ແລະ GNI ຕໍ່ຫົວຄົນໃຫ້ໄດ້ 2,914 ໂດລາສະຫະລັດໃນປີ 2030. ໃນນີ້ຂະແໜງກະສິກຳຂະຫຍາຍຕົວສະເລ່ຍ 4.1 ສ່ວນຮ້ອຍ, ກວມເອົາ 21.7 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວ 5.7 ສ່ວນຮ້ອຍ, ກວມເອົາ 31.3 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 7.1 ສ່ວນຮ້ອຍ, ກວມເອົາ 37.5 ສ່ວນຮ້ອຍຂອງ GDP ແລະ ພາສີອາກອນຂະຫຍາຍຕົວ 5 ສ່ວນຮ້ອຍ, ກວມເອົາ 10.5 ສ່ວນຮ້ອຍຂອງ GDP. ດ້ານການເງິນ, ສູ້ຊົນເກັບລາຍຮັບງົບປະມານໃຫ້ໄດ້ 554,400 ຕື້ກີບ, ເທົ່າກັບ 20.95 ສ່ວນຮ້ອຍຂອງ GDP ຂຶ້ນໄປ. ໃນນີ້ລາຍຮັບພາຍໃນໃຫ້ໄດ້ 528 ພັນຕື້ກີບ, ເທົ່າກັບ 19.95 ສ່ວນຮ້ອຍຂອງ GDP. ລາຍຈ່າຍງົບປະມານໃຫ້ຢູ່ໃນລະດັບ 528,400 ຕື້ກີບ, ເທົ່າກັບ 19.96 ສ່ວນຮ້ອຍຂອງ GDP ແລະ ສາມາດເກີນດຸນງົບປະມານໄດ້ 26,000 ຕື້ກີບ, ເທົ່າກັບ 0.98 ສ່ວນຮ້ອຍຂອງ GDP. ສູ້ຊົນຫຼຸດຜ່ອນໜີ້ສາທາລະນະໃຫ້ຢູ່ໃນລະດັບຕ່ຳກວ່າ 70 ສ່ວນຮ້ອຍຂອງ GDP. ດ້ານເງິນຕາ, ຄຸ້ມຄອງອັດຕາເງິນເຟີ້ໃຫ້ຢູ່ໃນລະດັບ 5 ເໜັງຕີງບວກລົບ 2 ສ່ວນຮ້ອຍ. ຄັງສຳຮອງເງິນຕາຕ່າງປະເທດ ໃຫ້ສາມາດກຸ້ມການນຳເຂົ້າ 5 ເດືອນຂຶ້ນໄປ. ອັດຕາສ່ວນໜີ້ບໍ່ເກີດດອກອອກຜົນ ໃຫ້ຢູ່ໃນລະດັບບໍ່ເກີນ 3 ສ່ວນຮ້ອຍ. ຄຸ້ມຄອງການສົ່ງອອກຜ່ານທະນາຄານໃຫ້ໄດ້ຢ່າງໜ້ອຍ 75 ສ່ວນຮ້ອຍ. ດ້ານການລົງທຶນ, ສູ້ຊົນລະດົມການລົງທຶນໃຫ້ໄດ້ 636,178 ຕື້ກີບ, ເທົ່າກັບ 24 ສ່ວນຮ້ອຍຂອງ GDP ຂຶ້ນໄປ. ໃນນີ້ ການລົງທຶນຈາກງົບປະມານພາຍໃນ ໃຫ້ກວມເອົາ 18.2 ສ່ວນຮ້ອຍຂອງການລົງທຶນລວມ. ການລົງທຶນຂອງການຊ່ວຍເຫຼືອທາງການເພື່ອການພັດທະນາ ກວມເອົາ 11.2 ສ່ວນຮ້ອຍ. ການລົງທຶນຂອງພາກເອກະຊົນແມ່ນກວມເອົາ 64.4 ສ່ວນຮ້ອຍ ແລະ ການລົງທຶນອື່ນໆ ກວມເອົາ 6.2 ສ່ວນຮ້ອຍຂອງການລົງທຶນທັງໝົດ. ດ້ານການຜະລິດ ແລະ ການບໍລິການ, ສູ້ຊົນການຜະລິດເຂົ້າໃຫ້ໄດ້ 4 ລ້ານໂຕນຕໍ່ປີ, ການສົ່ງອອກຜະລິດຕະພັນກະສິກຳປ່າໄມ້ໃຫ້ໄດ້ 1.9 ຕື້ໂດລາສະຫະລັດຕໍ່ປີ, ດຶງດູດນັກທ່ອງທ່ຽວຕ່າງປະເທດໃນ 5 ປີໃຫ້ໄດ້ 22 ລ້ານເທື່ອຄົນ, ສ້າງລາຍຮັບປະມານ 8 ຕື້ໂດລາສະຫະລັດ, ສູ້ຊົນຜະລິດກະແສໄຟຟ້າໃຫ້ໄດ້ 327,317 ລ້ານກິໂລວັດໂມງ ແລະ ມູນຄ່າປຸງແຕ່ງແຮ່ທາດໃຫ້ໄດ້ 284,432.8 ຕື້ກີບ. ສອງ, ດ້ານວັດທະນະທຳສັງຄົມ, ສູ້ຊົນເຮັດໃຫ້ອັດຕາການເຂົ້າຮຽນຂອງເດັກອາຍຸ 5 ປີບັນລຸໄດ້ 90 ສ່ວນຮ້ອຍ, ອັດຕາການເລື່ອນຊັ້ນຂອງນັກຮຽນຈົບ ປ.5 ຂຶ້ນ ມ.1 ບັນລຸໃຫ້ໄດ້ 95.2 ສ່ວນຮ້ອຍ, ຈຳນວນນັກສຶກສາທີ່ຮຽນຈົບອາຊີວະສຶກສາ ແລະ ອົບຮົມວິຊາຊີບຕາມຫຼັກສູດທາງການບັນລຸໃຫ້ໄດ້ 50,000 ຄົນ, ສູ້ຊົນໃຫ້ອັດຕາການຕາຍຂອງເດັກນ້ອຍເກີດໃໝ່ໃຫ້ຕ່ຳກວ່າ 10 ໃນ 1,000 ຄົນເດັກນ້ອຍທີ່ເກີດມີຊີວິດ, ອັດຕາການຕາຍຂອງເດັກນ້ອຍລຸ່ມ 5 ປີໃຫ້ຕ່ຳກວ່າ 25 ຄົນໃນເດັກ 1,000 ຄົນເດັກນ້ອຍເກີດມີຊີວິດ. ສູ້ຊົນພັດທະນາສີມືແຮງງານໃຫ້ໄດ້ 650,000 ຄົນ ແລະ ການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮ ຮງານພາຍໃນ ແລະ ຕ່າງປະເທດໃຫ້ໄດ້ 411,000 ຄົນ, ສູ້ຊົນເຮັດໃຫ້ອັດຕາຄວາມທຸກຍາກຫຼຸດລົງຍັງເຫຼືອໜຶ່ງຕົວເລກ. ສາມ, ດ້ານສິ່ງແວດລ້ອມ, ສູ້ຊົນເຮັດໃຫ້ເນື້ອທີ່ປ່າໄມ້ປົກຄຸມ 70% ຂອງເນື້ອທີ່ທົ່ວປະເທດ, ຫຼຸດຜ່ອນທາດອາຍເຮືອນແກ້ວໃຫ້ໄດ້ 60% ທຽບໃສ່ລະດັບການປ່ອຍປົກກະຕິ. ສີ່, ດ້ານການຄຸ້ມຄອງ ແລະ ບໍລິຫານລັດ, ສູ້ຊົນສ້າງແຂວງເປັນຫົວໜ່ວຍຍຸດທະສາດໃຫ້ໄດ້ສາມແຂວງ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານໃຫ້ໄດ້ 18 ເມືອງ ແລະ ສ້າງຕາແສງໃຫ້ໄດ້ 640 ຕາແສງ, ສູ້ຊົນຕັດສິນຄະດີອາຍາໃຫ້ໄດ້ 90% ຂຶ້ນໄປ, ຄະດີແພ່ງໃຫ້ໄດ້ 75% ຂຶ້ນໄປຂອງຄະດີທັງໝົດ. ສີ່, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປະກອບມີຫົກເປົ້າໝາຍໃຫຍ່ ແລະ 26 ແຜນວຽກຈຸດສຸມ ດັ່ງນີ້. ເປົ້າໝາຍທີໜຶ່ງ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ດ້ວຍການນຳໃຊ້ທ່າແຮງ ເພື່ອເຮັດໃຫ້ເສດຖະກິດມີສະຖຽນລະພາບ ແລະ ຂະຫຍາຍຕົວຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ, ປະກອບມີຫົກແຜນວຽກຈຸດສຸມ. ໜຶ່ງ, ນຳໃຊ້ທ່າແຮງບ່ວມຊ້ອນ ເພື່ອຍູ້ແຮງເສດຖະກິດໃຫ້ຂະຫຍາຍຕົວຕໍ່ເນື່ອງ, ມີຄວາມເຂັ້ມແຂງ ແລະ ມີຄຸນນະພາບສູງ. ສອງ, ພັດທະນາເສດຖະກິດມະຫາພາກໃຫ້ມີຄວາມເຂັ້ມແຂງ ແລະ ໝັ້ນທ່ຽງ. ສາມ, ຍົກສູງປະສິດທິພາບການລົງທຶນໃຫ້ມີຄຸນນະພາບ ແລະ ມີປະສິດທິຜົນສູງ. ສີ່, ພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍຂະໜາດກາງ ໄປສູ່ຄຸນນະພາບໃໝ່ ໃຫ້ມີຄວາມເຂັ້ມແຂງ ແລະ ສາມາດແຂ່ງຂັນກັບພາກພື້ນ ແລະ ສາກົນ. ຫ້າ, ພັດທະນາລັດວິສາຫະກິດ ແລະ ເສດຖະກິດລວມໝູ່ຂອງປະຊາຊົນໃຫ້ມີຄຸນນະພາບ ແລະ ມີຄວາມເຂັ້ມແຂງ. ຫົກ, ພັດທະນາເສດຖະກິດດິຈິຕອລໃຫ້ມີຄວາມເຂັ້ມແຂງ ເພື່ອຂັບເຄື່ອນການພັດທະນາເສດຖະກິດສັງຄົມໃຫ້ມີການຂະຫຍາຍຕົວທີ່ຍືນຍົງ. ເປົ້າໝາຍທີສອງ, ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງຂຶ້ນ ແລະ ນຳໃຊ້ເຕັກໂນໂລຊີທີ່ທັນສະໄໝ ປະກອບມີສີ່ແຜນວຽກຈຸດສຸມ. ໜຶ່ງ, ພັດທະນາການສຶກສາໃຫ້ມີຄຸນນະພາບ ເພື່ອຮອງຮັບການພັດທະນາປະເທດຊາດ. ສອງ, ພັດທະນາສາທາລະນະສຸກ ແລະ ການບໍລິການດ້ານສາທາລະນະສຸກໃຫ້ມີຄຸນນະພາບ ແລະ ທົ່ວເຖິງ. ສາມ, ພັດທະນາສີມືແຮງງານໃຫ້ໄດ້ທັງປະລິມານ ແລະ ຄຸນນະພາບ ເພື່ອຕອບສະໜອງຄວາມຕ້ອງການຂອງການພັດທະນາ ແລະ ສີ່, ພັດທະນາບຸກຄະລາກອນຂອງພາກລັດໃຫ້ມີຄຸນນະພາບສູງຂຶ້ນ. ເປົ້າໝາຍທີສາມ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ. ຕົວເມືອງ ແລະ ເຂດຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ຫຼຸດລົງເທື່ອລະກ້າວ, ປະກອບມີຫົກແຜນວຽກຈຸດສຸມ. ໜຶ່ງ, ພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ມີຄຸນນະພາບດີຂຶ້ນ. ລວມທັງວຽກງານປັບປຸງ ແລະ ກໍ່ສ້າງຮາກຖານການເມືອງໃຫ້ມີຄວາມເຂັ້ມແຂງ ແລະ ໜັກແໜ້ນ. ສອງ, ປັບປຸງວຽກງານຄ້ຳປະກັນສະບຽງອາຫານ ແລະ ໂພຊະນາການໃຫ້ທົ່ວເຖິງ ແລະ ມີຄຸນນະພາບສູງຂຶ້ນ. ສາມ, ສົ່ງເສີມ ແລະ ພັດທະນາໄວໜຸ່ມ, ຍິງໜຸ່ມ, ເດັກ ແລະ ຄວາມສະເໝີພາບຍິງຊາຍໃຫ້ມີຄຸນນະພາບດີຂຶ້ນ. ສີ່, ພັດທະນາວຽກງານຖະແຫຼງຂ່າວໃຫ້ທັນສະໄໝວ່ອງໄວ, ສົ່ງເສີມວັດທະນະທຳທີ່ເປັນເອກະລັກຂອງຊາດກ້າວໜ້າ ແລະ ສ້າງສັງຄົມມີຄວາມສາມັກຄີທີ່ເປັນປຶກແຜ່ນ ແລະ ສີວິໄລ. ຫ້າ, ປັບປຸງລະບົບປະກັນສັງຄົມ, ປົກປ້ອງສັງຄົມໃຫ້ກວ້າງຂວາງ ແລະ ມີຄຸນນະພາບ. ຫົກ, ແກ້ໄຂບັນຫາລະເບີດບໍ່ທັນແຕກ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ໄດ້ຮັບຜົນກະທົບຈາກລະເບີດບໍ່ທັນແຕກໃຫ້ໄດ້ດີຂຶ້ນເທື່ອລະກ້າວ. ເປົ້າໝາຍທີສີ່ ແມ່ນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃຫ້ມີຄວາມຍືນຍົງ ແລະ ສາມາດກຽມພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ ແລະ ໄພພິບັດຕ່າງໆ ປະກອບມີສາມວຽກຈຸດສຸມ. ໜຶ່ງ, ການຄຸ້ມຄອງ ແລະ ນຳໃຊ້ຊັບພະຍາກອນທຳມະຊາດ, ປ່າໄມ້, ທີ່ດິນ, ນ້ຳ ແລະ ແຮ່ທາດ ຢ່າງມີແຜນການ, ປະຢັດ, ໃຫ້ເກີດຜົນປະໂຫຍດສູງສຸດ ແລະ ມີຄວາມຍືນຍົງ. ສອງ, ສົ່ງເສີມວຽກງານການເຕີບໂຕສີຂຽວ ແລະ ວຽກງານການແກ້ໄຂບັນຫາປ່ຽນແປງດິນຟ້າອາກາດ ເພື່ອຫຼຸດຜ່ອນ ແລະ ເພີ່ມການດູດຊຶມທາດອາຍພິດເຮືອນແກ້ວ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ກວ້າງຂວາງ. ສາມ, ເພີ່ມທະວີການປ້ອງກັນ ແລະ ຄວບຄຸມ ແລະ ການຟື້ນຟູຫຼັງໄພພິບັດຕ່າງໆ. ເປົ້າໝາຍທີຫ້າ, ພັດທະນາການເຊື່ອມໂຍງ ແລະ ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ, ມີປະສິດທິຜົນ, ປະກອບມີສີ່ແຜນວຽກຈຸດສຸມ. ໜຶ່ງ, ພັດທະນາໂຄງລ່າງພື້ນຖານທີ່ສາມາດເຊື່ອມຈອດ ແລະ ເຊື່ອມໂຍງຢູ່ພາຍໃນ ແລະ ພາກພື້ນສາກົນ ເພື່ອເອື້ອອຳນວຍໃຫ້ແກ່ການຜະລິດ, ການບໍລິການ, ການຄ້າ ແລະ ການລົງທຶນ. ສອງ, ເສີມຂະຫຍາຍ ການພົວພັນຮ່ວມມື, ການເຊື່ອມໂຍງການຄ້າ ແລະ ການລົງທຶນກັບພາກພື້ນ ແລະ ສາກົນຢ່າງຕັ້ງໜ້າ ແລະ ກວ້າງຂວາງກວ່າເກົ່າ. ສາມ, ການພັດທະນາເຂດແຄວ້ນ ແລະ ທ້ອງຖິ່ນໃຫ້ມີຄວາມສົມດຸນ, ເຂັ້ມແຂງ ແລະ ສອດຄ່ອງກັບທ່າແຮງບົ່ມຊ້ອນ. ສີ່, ພັດທະນາຕົວເມືອງ ແລະ ເຂດເສດຖະກິດພິເສດໃຫ້ກາຍເປັນຖານການຜະລິດ, ການລົງທຶນ, ການຄ້າ, ການທ່ອງທ່ຽວທີ່ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ. ເປົ້າໝາຍທີຫົກ, ພັດທະນາການຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ, ການເມືອງມີສະຖຽນລະພາບ, ສັງຄົມມີຄວາມສະຫງົບ, ເປັນລະບຽບຮຽບຮ້ອຍ, ຍຸຕິທຳ ແລະ ສີວິໄລ, ປະກອບມີສາມແຜນວຽກຈຸດສຸມ. ໜຶ່ງ, ຍົກສູງປະສິດທິພາບການປົກຄອງ, ການຄຸ້ມຄອງບໍລິຫານລັດໃຫ້ມີຄວາມກະທັດຮັດ, ວ່ອງໄວ ແລະ ເຂັ້ມງວດຕາມກົດໝາຍ ແລະ ຕາມທິດສາມສ້າງໃຫ້ເຂົ້າສູ່ລວງເລິກ ແລະ ປະຕິບັດຕົວຈິງຢ່າງມີປະສິດທິຜົນສູງ. ສອງ, ປັບປຸງກົນໄກລະບຽບການປະສານງານລະຫວ່າງພາກລັດດ້ວຍກັນໃຫ້ມີຄວາມເປັນເອກະພາບ ແລະ ວ່ອງໄວຂຶ້ນ. ສາມ, ຮັບປະກັນໃຫ້ມີສະຖຽນລະພາບທາງດ້ານການເມືອງ, ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍໃນສັງຄົມ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ. ພາກທີສາມ, ມາດຕະການ ແລະ ນະໂຍບາຍ ກົນໄກການຈັດຕັ້ງປະຕິບັດ. ໜຶ່ງ, ມາດຕະການ ແລະ ນະໂຍບາຍ. 1.1 ການສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ໜຶ່ງ, ຊຸກຍູ້ທຸກພາກສ່ວນເສດຖະກິດໃຫ້ເຂົ້າຮ່ວມ ແລະ ປະກອບສ່ວນຢ່າງແຂງແຮງໃນການຍູ້ແຮງການຜະລິດ ແລະ ການບໍລິການຕາມທ່າແຮງບົ່ມຊ້ອນຂອງຊາດ, ຂອງທ້ອງຖິ່ນ, ສົ່ງເສີມການນຳໃຊ້ຜະລິດຕະພັນລາວ ຕາມຄຳຂວັນ ລາວຜະລິດ ລາວໃຊ້ ແລະ ສົ່ງເສີມການສົ່ງອອກໃຫ້ຫຼາກຫຼາຍ, ຈຳກັດການນຳເຂົ້າຟຸມເຟືອຍ ແລະ ສິນຄ້າທີ່ສາມາດຜະລິດໄດ້ ຕອບສະໜອງຄວາມຕ້ອງການພາຍໃນໃຫ້ໄດ້. ສອງ, ປັບປຸງການຄຸ້ມຄອງງົບປະມານຂອງລັດໃຫ້ມີປະສິດທິພາບສູງຂຶ້ນ ດ້ວຍເຄື່ອງມືທີ່ທັນສະໄໝ, ປັບປຸງ ແລະ ສ້າງປະຕິບັດກົດໝາຍ ແລະ ລະບຽບການຢ່າງເຂັ້ມງວດ, ຫຼຸດຜ່ອນການຍົກເວັ້ນພາສີອາກອນທີ່ບໍ່ສອດຄ່ອງກັບກົດໝາຍ, ຂະຫຍາຍຖານລາຍຮັບໃໝ່ໃຫ້ກວ້າງຂວາງ ເຊັ່ນ ອາກອນຊັບສິນຢູ່ໃນເຂດຕົວເມືອງໃຫຍ່, ອາກອນສິ່ງແວດລ້ອມ ແລະ ອື່ນໆ. ຮັບປະກັນການຈັດສັນລາຍຈ່າຍເຂົ້າໃນວຽກງານບູລິມະສິດທີ່ສຳຄັນ, ໂດຍສະເພາະແມ່ນວຽກງານການສຶກສາ, ສາທາລະນະສຸກ, ເພີ່ມທະວີການປະຕິບັດນະໂຍບາຍປະຢັດມັດທະຍັດ ແລະ ຕ້ານການຟຸມເຟືອຍໃຫ້ມີປະສິດທິຜົນສູງ, ຄຸ້ມຄອງໜີ້ສິນສາທາລະນະຕາມຍຸດທະສາດຄຸ້ມຄອງໜີ້ສິນສາທາລະນະຢ່າງເປັນລະບົບ ແລະ ມີປະສິດທິຜົນສູງ. ສາມ, ເພີ່ມທະວີຄວາມຮັບຜິດຊອບ ແລະ ສິດອຳນາດໃຫ້ທ້ອງຖິ່ນຫຼາຍຂຶ້ນໃນວຽກງານການເງິນ ແລະ ການລົງທຶນ ເພື່ອສ້າງແຮງຈູງໃຈໃຫ້ແກ່ການພັດທະນາເສດຖະກິດສັງຄົມຂອງທ້ອງຖິ່ນໃຫ້ດີຂຶ້ນ ແລະ ເປັນເຈົ້າການຫຼາຍຂຶ້ນ. ສີ່, ດຳເນີນນະໂຍບາຍເງິນຕາ ແລະ ນະໂຍບາຍອັດຕາແລກປ່ຽນຢ່າງມີປະສິດທິພາບ, ຫຼຸດຜ່ອນການນຳໃຊ້ເງິນຕາຕ່າງປະເທດ, ກຳນົດນະໂຍບາຍ ແລະ ເຄື່ອງມືເພື່ອຈູງໃຈ ແລະ ສົ່ງເສີມໃຫ້ຜູ້ສົ່ງອອກນຳເງິນຕາມາຜ່ານລະບົບທະນາຄານຫຼາຍຂຶ້ນ. ຫ້າ, ສ້າງສະພາບແວດລ້ອມທີ່ເອື້ອອຳນວຍເພື່ອດຶງດູດການລົງທຶນຂອງພາກເອກະຊົນ ແລະ ການລົງທຶນໂດຍກົງຈາກຕ່າງປະເທດ ໂດຍການປັບປຸງກົນໄກໃຫ້ທັນສະໄໝ, ວ່ອງໄວ ແລະ ໂປ່ງໃສ, ປະຕິຮູບນະໂຍບາຍສົ່ງເສີມການລົງທຶນ, ດຶງດູດການລົງທຶນທີ່ຫຼາກຫຼາຍ ແລະ ມີຄຸນນະພາບ, ເຮັດແທ້ທຳຈິງ, ຖ່າຍທອດເຕັກໂນໂລຊີ, ສ້າງກົນໄກໃໝ່ເຂົ້າໃນການເງິນສີຂຽວ, ສ້າງເງື່ອນໄຂສະດວກເຂົ້າເຖິງແຫຼ່ງທຶນຂອງຈຸລະວິສາຫະກິດ ແລະ ວິສາຫະກິດຂະໜາດນ້ອຍ, ຂະໜາດກາງ. ຫົກ, ເພີ່ມທະວີການຫັນເປັນອຸດສາຫະກຳ ແລະ ທັນສະໄໝ, ຫັນເປັນດິຈິຕອລ, ນຳໃຊ້ ແລະ ພັດທະນາວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ຫຼື ການປະດິດສ້າງໃໝ່ ເພື່ອຍົກສູງປະສິດທິພາບ ແລະ ປະສິດທິຜົນຂອງການຜະລິດ, ການບໍລິການ, ການເອື້ອອຳນວຍຄວາມສະດວກດ້ານການລົງທຶນ, ດ້ານການຄ້າ ແລະ ການທ່ອງທ່ຽວ. 1.2 ການພັດທະນາຊັບພະຍາກອນມະນຸດ. ໜຶ່ງ, ເພີ່ມທະວີການລົງທຶນເຂົ້າໃນວຽກງານພັດທະນາຊັບພະຍາກອນມະນຸດໃຫ້ຫຼາຍຂຶ້ນ, ໂດຍສະເພາະແມ່ນຂະແໜງສຶກສາ, ສາທາລະນະສຸກ, ການພັດທະນາກຳລັງແຮງງານ ແລະ ວຽກງານປົກປ້ອງທາງສັງຄົມ. ສອງ, ພັດທະນາຊັບພະຍາກອນໜຸ່ມໃຫ້ກາຍເປັນຊັບສິນດ້ານມະນຸດທີ່ມີຄຸນນະພາບສູງ, ໂດຍເລັ່ງການພັດທະນາການສຶກສາ, ສົ່ງເສີມໃຫ້ນັກຮຽນມີຄຸນສົມບັດດີ, ມີຄວາມດຸໝັ່ນອົດທົນ ແລະ ມີທັກສະໃນການແກ້ໄຂບັນຫາ, ທັກສະໃນການເປັນຜູ້ນຳ, ທັກສະໃນການບໍລິຫານເວລາ ແລະ ມີຫົວຄິດປະດິດສ້າງ, ແກ້ໄຂການປະລະການຮຽນ, ການເຂົ້າເຖິງການບໍລິການສາທາລະນະສຸກ, ການສ້າງວຽກເຮັດງານທຳ ແລະ ການສ້າງກຳລັງແຮງງານໃຫ້ສອດຄ່ອງກັບຄວາມຕ້ອງການຂອງຕະຫຼາດແຮງງານ. ສາມ, ສືບຕໍ່ປະຕິບັດວຽກງານໂພຊະນາການໃຫ້ທົ່ວເຖິງ, ໂດຍສະເພາະເຂດຊົນນະບົດ ແລະ ເຂດຫ່າງໄກສອກຫຼີກ, ສົ່ງເສີມທຸກຄົນມີໂພຊະນາການທີ່ດີ, ເປັນຕົ້ນແມ່ນການກິນອາຫານຖືກຫຼັກໂພຊະນາການ, ການເຂົ້າເຖິງແຫຼ່ງສະບຽງອາຫານທີ່ພຽງພໍ, ນ້ຳດື່ມສະອາດ, ສຸຂາພິບານທີ່ມີຄຸນນະພາບ. 1.3 ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ສັງຄົມໄດ້ຮັບການພັດທະນາ. ໜຶ່ງ, ເພີ່ມທະວີການລະດົມການລົງທຶນຈາກທຸກພາກສ່ວນເສດຖະກິດ ເຂົ້າໃສ່ການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນຢູ່ເຂດຫ່າງໄກສອກຫຼີກ, ເຂດທີ່ໝັ້ນການປະຕິວັດ ແລະ ເຂດຊາຍແດນໃຫ້ມີໝາກຜົນສູງ. ສອງ, ສົ່ງເສີມການຜະລິດເພື່ອຄ້ຳປະກັນສະບຽງອາຫານ, ຫຼຸດຜ່ອນການຂາດສານອາຫານຂອງເດັກ ແລະ ປະຊາກອນ. ສາມ, ເພີ່ມທະວີການປະຕິບັດຍຸດທະສາດປົກປ້ອງສັງຄົມແຫ່ງຊາດ ແລະ ຍຸດທະສາດແຫ່ງຊາດ ເພື່ອສົ່ງເສີມວຽກເຮັດງານທຳໃນຊົນນະບົດໃຫ້ມີປະສິດທິຜົນສູງຂຶ້ນ. 1.4 ການປົກປັກຮັກສາສິ່ງແວດລ້ອມ ແລະ ຫຼຸດຜ່ອນຄວາມສ່ຽງຈາກຜົນກະທົບຕ່າງໆ. ໜຶ່ງ, ປູກຈິດສຳນຶກໃຫ້ທຸກຄົນປົກປັກຮັກສາສິ່ງແວດລ້ອມ, ນຳໃຊ້ຊັບພະຍາກອນທຳມະຊາດແບບຍືນຍົງ ແລະ ເປັນເຈົ້າການປູກຕົ້ນໄມ້ຢ່າງກວ້າງຂວາງ. ສອງ, ປະຕິບັດແຜນແມ່ບົດຈັດສັນທີ່ດິນແຫ່ງຊາດ ແລະ ແຜນຈັດສັນທີ່ດິນຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມຂັ້ນແຂວງຢ່າງເຂັ້ມງວດ, ພ້ອມທັງສືບຕໍ່ຄວາມພະຍາຍາມໃນການເພີ່ມເນື້ອທີ່ປ່າໄມ້ດ້ວຍການປູກ ແລະ ບົວລະບັດຕົ້ນໄມ້, ຟື້ນຟູປ່າຊີວະນານາພັນທີ່ຈະສູນພັນ. ສາມ, ເພີ່ມທະວີການຮ່ວມມືກັບບັນດາຂະແໜງການ ແລະ ທ້ອງຖິ່ນ ໃນການປະຕິບັດແຜນງານແຫ່ງຊາດ ເພື່ອຫຼຸດຜ່ອນການປ່ອຍອາຍພິດເຮືອນແກ້ວ, ເພື່ອປະກອບສ່ວນການແກ້ໄຂບັນຫາການປ່ຽນແປງດິນຟ້າອາກາດ, ສົ່ງເສີມການລົງທຶນໃນວຽກງານການປັບຕົວ ແລະ ຫຼຸດຜ່ອນຜົນກະທົບຈາກການປ່ຽນແປງດິນຟ້າອາກາດ. 1.5 ສ້າງໂຄງລ່າງທີ່ມີຄວາມທົນທານ ເພື່ອເຊື່ອມຈອດ ແລະ ເຊື່ອມໂຍງກັບໃນທຸກລະດັບ. ໜຶ່ງ, ຊຸກຍູ້ສົ່ງເສີມການລົງທຶນຂອງທຸກພາກສ່ວນ, ໂດຍສະເພາະໃນຮູບແບບການລົງທຶນຮ່ວມລະຫວ່າງພາກລັດ ແລະ ເອກະຊົນ ຫຼື ເອີ້ນວ່າ PPP ເຂົ້າໃນການກໍ່ສ້າງຕາໜ່າງເສັ້ນທາງຫຼວງແຫ່ງຊາດ, ທາງດ່ວນ, ທາງລົດໄຟ, ທາງນ້ຳ ແລະ ທາງອາກາດໃຫ້ມີຫຼາຍເສັ້ນ, ຫຼາຍສາຍ ແລະ ມີຄຸນນະພາບ ເພື່ອສົ່ງເສີມການເຊື່ອມຈອດກັບຕະຫຼາດພາກພື້ນທີ່ມີຜົນຜະລິດ ແລະ ຕະຫຼາດຂະໜາດໃຫຍ່. ສອງ, ສົ່ງເສີມ ແລະ ເພີ່ມທະວີການພົວພັນຮ່ວມມືກັບບັນດາປະເທດອາຊຽນ, ປະເທດເພື່ອນມິດໃນໂລກ ແລະ ອົງການຈັດຕັ້ງສາກົນ ຕາມແນວທາງການຕ່າງປະເທດ, ເປັນເຈົ້າການໃນການຈັດຕັ້ງປະຕິບັດ, ຕິດຕາມ, ປະເມີນຜົນການຊ່ວຍເຫຼືອໃຫ້ມີປະສິດທິຜົນສູງ. 1.6 ການປັບປຸງການຄຸ້ມຄອງບໍລິຫານພາກລັດ. ໜຶ່ງ, ຫັນເປັນທັນສະໄໝໃນການຄຸ້ມຄອງ ແລະ ບໍລິຫານລັດ, ຄົ້ນຄວ້າ ແລະ ຈັດສັນທຶນຮອນໃຫ້ຊັດເຈນ ແລະ ເໝາະສົມສຳລັບຂະແໜງ ICT ແລະ ຄົ້ນຄວ້າເພື່ອການພັດທະນາ, ປັບປຸງການບໍລິຫານລັດໃຫ້ມີຄວາມໂປ່ງໃສຫຼາຍຂຶ້ນ ແລະ ສາມາດກວດສອບໄດ້. ສອງ, ປູກຈິດສຳນຶກໃຫ້ສັງຄົມເຄົາລົບ ແລະ ເປັນເຈົ້າການປະຕິບັດກົດໝາຍ ແລະ ລະບຽບການຢ່າງເຄັ່ງຄັດ. ສາມ, ຍົກສູງຄວາມຮັບຜິດຊອບທາງດ້ານການເມືອງທຸກຂັ້ນ ໃນການຈັດຕັ້ງປະຕິບັດສິດ ແລະ ໜ້າທີ່ຂອງຕົນ, ພ້ອມທັງເຂັ້ມງວດກວດກາການປະຕິບັດກົດໝາຍໃຫ້ມີຄວາມເຂັ້ມແຂງ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງທຸກລະດັບ. ສີ່, ສືບຕໍ່ຫັນວຽກງານປ້ອງກັນຊາດປ້ອງກັນຄວາມສະຫງົບ ໃຫ້ເປັນໜ້າທີ່ຂອງທົ່ວປວງຊົນຢ່າງແຂງແຮງກວ່າເກົ່າ, ເພື່ອຮັກສາສະຖຽນລະພາບດ້ານການເມືອງ, ຮັບປະກັນຄວາມສະຫງົບ, ຄວາມປອດໄພໃນສັງຄົມ. ສອງ, ກົນໄກຈັດຕັ້ງປະຕິບັດ. ໜຶ່ງ, ລັດຖະບານອອກດຳລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030 ໃຫ້ບັນດາຂະແໜງການຂັ້ນສູນກາງ ແລະ ທ້ອງຖິ່ນ ໃນການຜັນຂະຫຍາຍໃຫ້ເປັນລາຍລະອຽດ, ມີປະສິດທິພາບ ແລະ ມີປະສິດທິຜົນສູງ. ສອງ, ບັນດາລັດຖະມົນຕີ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ບັນດາແຂວງ ຕ້ອງຍົກສູງຄວາມຮັບຜິດຊອບໃຫ້ຫຼາຍຂຶ້ນ, ໂດຍຫັນບັນດາຄາດໝາຍແຜນວຽກຈຸດສຸມໃຫ້ເປັນລາຍລະອຽດຕາມພາລະບົດບາດຂອງຕົນ ແລະ ກຳນົດແຜນເງິນ, ແຜນຄົນ ເຂົ້າໃນແຕ່ລະວຽກງານໃຫ້ຊັດເຈນ ແລະ ຈັດຕັ້ງປະຕິບັດໃຫ້ມີປະສິດທິຜົນສູງ. ສາມ, ເພີ່ມທະວີການປະສານງານຢ່າງເປັນເຈົ້າການ ລະຫວ່າງພາກລັດດ້ວຍກັນ, ສາຍຕັ້ງ ແລະ ສາຍຂວາງ, ພາກລັດກັບເອກະຊົນ ແລະ ຄູ່ຮ່ວມພັດທະນາ ໃນການປະຕິບັດ ແລະ ການຊຸກຍູ້ຕິດຕາມການປະຕິບັດແຜນພັດທະນາເສດຖະກິດສັງຄົມຢ່າງເປັນລະບົບ. ສີ່, ເສີມຂະຫຍາຍພາລະບົດບາດຂອງທຸກອົງການຈັດຕັ້ງຂອງລັດ, ແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ບັນດາອົງການຈັດຕັ້ງມະຫາຊົນ, ບັນດາອົງການຈັດຕັ້ງທາງສັງຄົມ, ພາກເອກະຊົນ, ທຸລະກິດພາຍໃນ ແລະ ຕ່າງປະເທດ ແລະ ປະຊາຊົນບັນດາເຜົ່າ ເຂົ້າຮ່ວມໃນການຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດຢ່າງເປັນເອກະພາບ ແລະ ມີຜົນສຳເລັດ. ຂໍ້ຫ້າ ແມ່ນກະຊວງການເງິນຮ່ວມກັບທຸກຂະແໜງການ ແລະ ທຸກທ້ອງຖິ່ນ ຊຸກຍູ້ຕິດຕາມປະເມີນຜົນການຈັດຕັ້ງປະຕິບັດໃນແຕ່ລະໄລຍະໃນຂອບແຜນການ 5 ປີ ແລະ ລາຍງານສະພາບການຈັດຕັ້ງປະຕິບັດແຜນພັດທະນາໃນແຕ່ລະໄລຍະ ໂດຍນຳໃຊ້ເຄື່ອງມືໃນການຄຸ້ມຄອງລະບົບຕິດຕາມ ແລະ ການປະເມີນຜົນຢ່າງມີປະສິດທິພາບ ແລະ ມີປະສິດທິຜົນ. ມາຮອດນີ້ ການລາຍງານຂອງຂ້າພະເຈົ້າໝົດພຽງເທົ່ານີ້. ສະເໜີຄະນະປະທານ ແລະ ບັນດາສາຍຜູ້ແທນກອງປະຊຸມໃຫຍ່ ຊ່ວຍມີຄຳເຫັນຕໍ່ຮ່າງແຜນພັດທະນາເສດຖະກິດສັງຄົມສະບັບນີ້ ເພື່ອໃຫ້ມີເນື້ອໃນສົມບູນ ແລະ ສາມາດຈັດຕັ້ງປະຕິບັດມີປະສິດທິຜົນ. ທ້າຍສຸດນີ້ ຂໍອວຍພອນໃຫ້ກອງປະຊຸມໃຫຍ່ໄດ້ປະສົບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ຂໍສະແດງຄວາມຂອບໃຈ. ຂໍຂອບໃຈນຳທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ທີ່ໄດ້ສະເໜີກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດເທື່ອທີ 10 ຊຶ່ງເປັນເອກະສານສຳຄັນທີ່ພວກເຮົາຈະໄດ້ພ້ອມກັນຄົ້ນຄວ້າ ແລະ ກໍສູ້ຊົນຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ. ຊັ້ນມາຮອດນີ້ຖືວ່າການປະຕິບັດວາລະກອງປະຊຸມຂອງຄາບເຊົ້າ ຕາມລາຍການທີ່ໄດ້ກຳນົດໄວ້ ບັນດາສະຫາຍຜູ້ແທນຖືກເຊີນໃນຕອນບ່າຍມື້ນີ້ຈະໄດ້ພັກຜ່ອນ ແລ້ວກໍຈະເຂົ້າມາຮ່ວມໃນຕອນແລງຂອງວັນທີ 8 ແລະ ສຳລັບຜູ້ແທນສົມບູນຈະໄດ້ສືບຕໍ່ເຂົ້າຮ່ວມກອງປະຊຸມຕາມວາລະທີ່ໄດ້ກຳນົດໄວ້ໃນຕອນບ່າຍມື້ນີ້. ຕໍ່ໄປຂໍມອບໃຫ້ທາງກອງເລຂາກອງປະຊຸມສືບຕໍ່ປະຕິບັດໜ້າທີ່. ຄະນະປະທານກອງປະຊຸມໃຫຍ່ທີ່ນັບຖື, ບັນດາສະຫາຍແຂກທີ່ມີກຽດ, ຜູ້ແທນກອງປະຊຸມໃຫຍ່ທີ່ນັບຖື, ວາລະການດຳເນີນກອງປະຊຸມໃຫຍ່ຕອນເຊົ້ານີ້ໝົດເທົ່ານີ້. ຂໍເຊີນຄະນະປະທານພັກຜ່ອນໄດ້. ສຳລັບແຂກທີ່ມີກຽດ ແລະ ຜູ້ແທນກອງປະຊຸມນີ້ ຢາກຂໍມີຄຳເຫັນຄືແນວນີ້. ກອງເລຂາໄດ້ຕິດຕາມການດຳເນີນກອງປະຊຸມໃຫຍ່ມື້ເຊົ້ານີ້ ເຫັນວ່າກໍປະຕິບັດໄດ້ດີແລ້ວ, ຖືກຕ້ອງຕາມວາລະທຸກຢ່າງ. ແຕ່ຜ່ານຈາກການຖອດຖອນບົດຮຽນແລ້ວ ທີໜຶ່ງ ຢາກຂໍໃຫ້ຜູ້ແທນກອງປະຊຸມໃຫຍ່ເຂົ້າຮ່ວມກອງປະຊຸມໃຫຍ່. ທ່ານຜູ້ຊົມທີ່ເຄົາລົບ, ຂະນະນີ້ທ່ານກຳລັງໃຫ້ກຽດຕິດຕາມຮັບຊົມການຖ່າຍທອດສົດພິທີເປີດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ, ເຊິ່ງກໍໄດ້ທຳການຖ່າຍທອດສົດຜ່ານທາງໂທລະພາບແຫ່ງຊາດລາວຊ່ອງ 1 ແລະ ໂທລະພາບແຫ່ງຊາດລາວຊ່ອງ 3 HD. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ມື້ນີ້ກໍຖືວ່າເປັນພິທີເປີດກອງປະຊຸມຢ່າງເປັນທາງການ ແລະ ການດຳເນີນກອງປະຊຸມຈະດຳເນີນໄປນັບແຕ່ມື້ນີ້ ທີ 6 ມັງກອນ 2026 ຈົນເຖິງວັນທີ 8 ມັງກອນ 2026 ເຊິ່ງໃນພາກເຊົ້າຂອງມື້ນີ້ກໍໄດ້ມີການດຳເນີນຕາມວາລະ ເຊິ່ງກໍແມ່ນການຮັບຟັງການຜ່ານມະຕິຂອງຄະນະບໍລິຫານງານສູນກາງພັກ ວ່າດ້ວຍການດຳເນີນກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ຮັບຟັງການສະເໜີຮ່າງໂຄງການການເມືອງຂອງພັກ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11 ແລະ ພ້ອມດຽວກັນນີ້ກໍຍັງໄດ້ມີການຮັບຟັງການສະເໜີຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10 ໂດຍການເປັນປະທານຄວບຄຸມກອງປະຊຸມຂອງສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ເຈົ້າ, ແລະ ໃນພາກບ່າຍຂອງມື້ນີ້ກໍຈະໄດ້ສືບຕໍ່ຮັບຟັງການປະກອບຄຳຄິດຄຳເຫັນຂອງຕາງໜ້າອົງຄະນະພັກແຂວງ, ກະຊວງ, ໃນນັ້ນກໍຈະປະກອບມີ 10 ພາກສ່ວນດ້ວຍກັນ ແລະ ຖັດຈາກນັ້ນປະທານກອງປະຊຸມກໍຈະໄດ້ຮັບຮອງເອົາສີ່ເອກະສານສຳຄັນ, ເຊິ່ງໃນນັ້ນກໍຈະມີໂຄງຮ່າງການເມືອງສະບັບທີ 3 ຂອງພັກປະຊາຊົນປະຕິວັດລາວ, ຮ່າງລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11 ຂອງພັກປະຊາຊົນປະຕິວັດລາວ, ຮ່າງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ ແລະ ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ຂອງພັກ. ເຊິ່ງລາຍລະອຽດຕ່າງໆ ຂໍເຊີນທຸກທ່ານຮັບຊົມການລາຍງານຂ່າວຂອງທາງໂທລະພາບແຫ່ງຊາດລາວ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ການຖ່າຍທອດສົດດຳເນີນມານີ້ກໍໃກ້ຈະສິ້ນສຸດລົງແລ້ວ. ຂໍຂອບໃຈຜູ້ທີ່ສະໜັບສະໜູນໃນການຖ່າຍທອດສົດຄັ້ງນີ້, ໂດຍສະເພາະກໍຄືບໍລິສັດລາວໂທລະຄົມມະນາຄົມມະຫາຊົນ ທີ່ສະໜອງອິນເຕີເນັດໃນການຖ່າຍທອດສົດ. ຂອບໃຈກົມສື່ສານ ກະຊວງປ້ອງກັນຄວາມສະຫງົບ ທີ່ສະໜອງອຸປະກອນໃນການຖ່າຍທອດສົດຄັ້ງນີ້. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມການຖ່າຍທອດສົດດ້ວຍດີສະເໝີມາ. ຜິດພາດປະການໃດ, ຂ້າພະເຈົ້າພ້ອມດ້ວຍທີມງານຖ່າຍທອດສົດ ຂໍອະໄພ ນະ ທີ່ນີ້. ສຳລັບການຖ່າຍທອດສົດໃນມື້ນີ້, ຂ້າພະເຈົ້າ ເພັດອຸດົມ ສຸຄັນໂທ ພ້ອມດ້ວຍ ສຸລິນທາ ສຸຕິທຳ ລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໂອກາດໜ້າ. ຕໍ່ໄປເຊີນທ່ານຕິດຕາມຮັບຊົມລາຍການອອກອາກາດປົກກະຕິຈາກທາງສະຖານີ. ສະບາຍດີ. ສະບາຍດີ.